ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ້. ມື້ນີ້ມາແຊປະສົບການເນາະ ການກິນເຂົ້າຮ້ານອາຫານຢູ່ເມືອງອາເມລິກາເນາະ. ຂ້ອຍຢູ່ລັດຄາລິຟໍເນຍເດີ້ພີ່ນ້ອງເດີ້. ອັນນີ້ແມ່ນຮ້ານອາຫານໂຄຣຽນເນາະ ຫຼືວ່າຮ້ານອາຫານເກົາຫຼີເນາະ. ມັນເປັນຮ້ານປີ້ງຍ່າງ ເປັນ all you can eat ເດີ້ພີ່ນ້ອງເດີ້. ເຂົ້າມາທຳອິດເຮົາກໍຈະນັ່ງ ແລ້ວເຂົາເຈົ້າກໍຈະເອົາເມນູມາໃຫ້ເຮົາເບິ່ງເນາະ ແລ້ວກໍມີເຄື່ອງຄຽງມາວາງໄວ້ຖ້າຮຽບຮ້ອຍ. ອັນນີ້ກໍແມ່ນຊີ້ນມີ ທີ່ວ່າເຮົາສາມາດເລືອກໄດ້ ຫຼືວ່າເຮົາສະແກນ QR code ເຂົ້າໄປເບິ່ງວ່າເຂົາເຈົ້າມີຫຍັງໃນດິນເນີເນາະ. ມື້ນີ້ດິນເນີເດີ້ພີ່ນ້ອງເດີ້. ເຂົາເຈົ້າຈະຊາດຜູ້ໜຶ່ງ 31 ດອນ 99 ເຊັນຫັ້ນແຫຼະ ເປັນ 31 ດອນພີ່ນ້ອງ. ແຕ່ຫາກກິນໄດ້ 2 ຊົ່ວໂມງ ເອົາຊີ້ນໄດ້ສີ່ເທື່ອເນາະ ສີ່ລາວເຂົາເຈົ້າໃຫ້. ແຕ່ຜັກນີ້ແມ່ນຟຣີເດີ້ພີ່ນ້ອງ ຜັກນີ້ຟຣີ ຄິມຈິແມ່ນຫຍັງນີ້ ເຄື່ອງຄຽງນີ້ກໍຟຣີ ສັ່ງມາໄດ້ຕະຫຼອດ. ເຂົ້າກໍມີ ຢາກມີຊຸບມີຫຍັງເຂົາເຈົ້າກໍມີ ແລ້ວກໍຖ້າຢາກສະເປຊຽວອໍເດີກໍສັ່ງຕ່າງຫາກອີກ ກໍມີຫຼາຍແນວໃຫ້ເລືອກເນາະ. ແຕ່ສຳລັບຂ້ອຍກໍເອົາເທົ່ານີ້ມາກໍຖືວ່າອີ່ມແລ້ວເນາະ. ຮອບໜຶ່ງນີ້ນະເກືອບອີ່ມແລ້ວພີ່ນ້ອງ ເຂົາເຈົ້າໃຫ້ກິນສີ່ຮອບ ເຮົາກິນໄດ້ແຕ່ຮອບເຄິ່ງຄືຊິພໍດີ. ແລ້ວຈຸຂ້ອຍນີ້ແມ່ນກິນຮອບເຄິ່ງເນາະ ຮອບທີສອງກໍເອົາແຕ່ສອງຈານມາກໍພໍແລ້ວ ກິນບໍ່ໝົດເດ້ພີ່ນ້ອງ. ແຕ່ຫາກຮັບປະກັນຄວາມແຊບເນາະ. ຮ້ານນີ້ບໍ່ໄດ້ຄ່າໂຄສະນາແມ່ນຫຍັງເດີ້ ແຕ່ຫາກເອົາມາແຊປະສົບການໃຫ້ພີ່ໃຫ້ນ້ອງເບິ່ງວ່າ ຖ້າຢາກເຂົ້າໄປຮ້ານອາຫານໂຄຣຽນນະ ກິນປະມານສ່ຳນີ້ກໍໝົດປະມານ 110 ດອນ 111 ດອນເນາະພີ່ນ້ອງ. ລວມແທັກລວມຫຍັງຮຽບຮ້ອຍໄດ໋. ທິບກໍມີ 18 ເປີເຊັນ 20 ເປີເຊັນ 25 ເປີເຊັນ ວ່າກັນໄປຕາມນັ້ນເນາະ. ສຸດແລ້ວແຕ່ເຈົ້າຊິເລືອກຈັກເປີເຊັນເນາະ. ແຕ່ກໍໝົດໄປແຕ່ເທິງທິບກໍປະມານ 130 ປາຍດອນ ກໍຖືວ່າໂອເຄເດ້ພີ່ນ້ອງ. ເພາະວ່າຫຍັງ ເຂົາເຈົ້າເສີບດີ ອາຫານກໍແຊບເນາະ. ຖ້າພີ່ນ້ອງບໍ່ເຂົ້າໃຈເລື່ອງເຂົ້າຮ້ານອາຫານຊ້ຳທຳເນາະ ບາງເທື່ອເຮົາຕ້ອງໄດ້ຖາມລາຍລະອຽດ ແລ້ວເຂົາເຈົ້າຈະບອກລະອຽດເລີຍ. ແລະບາງເທື່ອເຮົາບໍ່ຮູ້ນະ ເຮົາກໍກິນລອບດຽວບໍ່ອີ່ມຊ້ຳ ແລ້ວກໍເມືອ. ແລ້ວບາງເທື່ອຫັ້ນນະ ເຮົາບໍ່ໄດ້ຖາມ ແຕ່ຖາມລາຍລະອຽດ ຖາມທຸກແນວທຸກແນວ ແລ້ວເຮົາກໍຮູ້ລາຍລະອຽດ ແລ້ວກໍເຮົາກໍຈັດໄປເນາະ. ທີ່ດົນໆບາດໜຶ່ງກໍໂອເຄພີ່ນ້ອງ ມັນກໍບໍ່ຖືວ່າບໍ່ແພງເນາະສຳລັບນີ້ ແຕ່ກໍແພງຢູ່ ແຕ່ຖືວ່າເຄື່ອງທີ່ເຂົາເຈົ້າເອົາມາເສີບຫັ້ນນະ ມັນມີແຕ່ຂອງແພງໆເນາະ ກໍຖືວ່າພໍດີກິນເນາະ ພໍດີກິນ ພໍດີຢູ່ ບໍ່ແພງ. ສຳລັບຊີ້ນມື້ນີ້ກໍໃສ່ ຂ້ອຍກໍລືມຊື່ມັນ ແຕ່ຫາກແຊບໝົດທຸກອັນ. ບາງເທື່ອຊິຂຽນໄວ້ຢູ່ກ້ອງຄອມເມັນເດີ້ວ່າ ຂ້ອຍເລືອກໂຕໃດເດ້ ເພາະວ່າແຊບພີ່ນ້ອງ ກິນແລ້ວແຊບເລີຍ ກໍເລີຍຢາກເອົາມາບອກຕໍ່ເນາະພີ່ນ້ອງເນາະ. ບໍ່ໄດ້ໂຄສະນາໃຫ້ເຂົາເຈົ້າເດີ້ ແຕ່ຫາກແຊບແລ້ວກໍຢາກມາແຊປະສົບການໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ເພາະວ່າບາງຄົນກໍຄິດວ່າ ໂອ້ ມັນຄືຊິແພງ ບໍ່ກ້າເຂົ້າໄປ ຢ້ານມັນ 200-300 ແມ່ນຫຍັງຫັ້ນນະ. ແຕ່ມັນກໍບໍ່ໄດ້ເຖິງຂະໜາດນັ້ນເນາະ 100 ປາຍກໍຖືວ່າດົນໆເຮົາກໍກິນເທື່ອໜຶ່ງກໍໂອເຄຫັ້ນນະ. ເພາະວ່າບາງເທື່ອເຮົາກໍເມື່ອຍເດ້ພີ່ນ້ອງ ເຮັດກິນອາຫານທຸກມື້ທຸກມື້ ເຮັດກິນຫຼາຍກໍເມື່ອຍ. ບາງເທື່ອກໍຢາກໃຫ້ເຂົາເຈົ້າເຮັດໃຫ້ກິນແດ່ ກໍ